ຕ້ອງໄດ້ມາເມົາກັນແລ້ວນະຕິ ບໍ່ເມົາເປັນໄປບໍ່ໄດ້. ເມື່ອອະດີດພິທີກອນສາວຂອງໂທລະພາບລາວສະຕາ ຢ່າງສາວລິນດາ ພົມພິລັດ ງານນີ້ອອກມາໂພສເລີກລາກັບແຟນໜຸ່ມຢ່າງເປັນທາງການແລ້ວ ເທິງເຟສບຸກສ່ວນຕົວຂອງເພິ່ນ. ອີກໜຶ່ງເລື່ອງລາວຊອກວົງການຂອງອະດີດພິທີກອນສາວ ແລະ ຜູ້ກຳກັບມືທອງຂອງໂທລະພາບລາວສະຕາ ຢ່າງສາວລິນດາ ພົມພິລັດ ໄດ້ອອກມາປະກາດຍຸຕິຄວາມສຳພັນກັບແຟນໜຸ່ມນອກວົງການແບບສາຍຟ້າແມບ ຫຼັງຈາກທີ່ທັງຄູ່ຄົບຫາເບິ່ງໃຈກັນເປັນເວລາ 3 ປີ 6 ເດືອນ ຜ່ານທາງເຟສບຸກສ່ວນຕົວໃນວັນທີ 15 ກັນຍາ 2019 ທີ່ຜ່ານມາ. ໃຈຄວາມຂອງສາວດາດ້າໂພສປະມານວ່າ 3 ປີ 6 ເດືອນທີ່ຜ່ານມາ ຖືວ່າເຮົາເຮັດດີທີ່ສຸດແລ້ວ. ເຄີຍໃຫ້ໂອກາດກັນ, ເຄີຍຍອມໃຫ້ກັນ, ເຄີຍພະຍາຍາມປັບຫາກັນຕະຫຼອດ, ແຕ່ສຸດທ້າຍຕ່າງຄົນກໍຕ່າງຮູ້ວ່າມັນບໍ່ໄຫວ. ມື້ນີ້ເຮົາຍອມປ່ອຍມືກັນ, ໂອກາດຊິບອກລາແຄ່ 5 ນາທີຍັງບໍ່ມີ. ຈຶ່ງຂໍໃຫ້ໂພສນີ້ເປັນການບອກລາທີ່ດີທີ່ສຸດລະຫວ່າງເຮົາ. ເຮົາທັງສອງຕ້ອງປ່ອຍມືກັນ ເພື່ອໃຫ້ຕ່າງຝ່າຍຕ່າງໄປເຈີສິ່ງທີ່ເຂົ້າກັບຕົວເອງກວ່າ ແລະ ຍັງຮັກສາຄວາມຮູ້ສຶກດີໆໄວ້. ສະຖານະຕອນນີ້ລົດລົງມາເຫຼືອພຽງຄຳວ່າເພື່ອນຮ່ວມງານ, ຄຳວ່າແຟນກາຍເປັນອະດີດ. ການຈົບໃນຄັ້ງນີ້ຈະບໍ່ໂທດໃຜ, ທັງສອງເຮົາພະຍາຍາມແລ້ວ. ຂ້ອຍກໍຮູ້ສຶກວ່າເຈົ້າກໍພະຍາຍາມເຮັດເຕັມທີ່ທີ່ສຸດແລ້ວ ແລະ ຕ່າງຄົນຕ່າງເສຍໃຈ. ມີບາງຄົນບອກວ່າຂ້ອຍຕັດໃຈໄດ້ໄວ ຫຼື ມີຄົນໃໝ່ ຫຼື ເຫດຜົນຮ້ອຍແປດ, ແຕ່ຄວາມຈິງມັນຢູ່ທີ່ເຮົາສອງຄົນ ທີ່ຮູ້ວ່າອີ່ຫຍັງເກີດຂຶ້ນລະຫວ່າງເຮົາ. ຮອດມື້ນີ້ ຂ້ອຍເອງກໍຍັງບໍ່ໄດ້ເປີດໃຈໃຫ້ໃຜ, ແຕ່ຄວາມຮູ້ສຶກດີກັບມາເປັນຄືເກົ່າບໍ່ໄດ້ແລ້ວ. ເຈົ້າເອງກໍຄົງເຮັດດີທີ່ສຸດແລ້ວຄືກັນ. ຂໍໃຫ້ທຸກຢ່າງເປັນຄວາມຊົງຈຳທີ່ດີລະຫວ່າງເຮົາ. ຖ້າໂພສນີ້ກະທົບໃຜ ຂໍໂທດ. ຫຼັງຈາກທີ່ອອກມາໂພສຍຸຕິຄວາມສຳພັນກັບແຟນໜຸ່ມບໍ່ພໍເທົ່າໃດ, ອະດີດແຟນໜຸ່ມຂອງສາວດາດ້າກໍອອກມາຕອບຄອມເມັນທັນທີ. ມີໃຈຄວາມປະມານວ່າ ຂອບໃຈສຳລັບທຸກຢ່າງທີ່ຜ່ານມາ, ທຸກຄົນເຮັດເຕັມທີ່ແລ້ວ. ໃນເມື່ອການທີ່ເຮົາພະຍາຍາມໃນສິ່ງທີ່ບໍ່ແມ່ນ, ເຖິງຈະພະຍາຍາມສ່ຳໃດ, ມັນກໍບໍ່ສາມາດນຳເຮົາໄປສູ່ສິ່ງທີ່ຄາດຫວັງໄວ້ໄດ້. ບາງຄັ້ງການຢູ່ຕໍ່ ມັນອາດຈະບໍ່ໜ້າຈົດຈຳເທົ່າການຈາກລາກໍເປັນໄປໄດ້. ຂໍໃຫ້ໂຊກດີກັບທາງທີ່ເຮົາສອງຄົນເລືອກ. ຫຼັງຈາກທີ່ທັງຄູ່ອອກມາໂພສແບບນີ້ແລ້ວ, ເຫຼົ່າແຟນຄລັບຄົນໃນວົງການບັນເທີງຕ່າງກໍມາສະແດງຄວາມຄິດເຫັນ, ຄອມເມັນໃຫ້ກຳລັງໃຈຢ່າງຫຼວງຫຼາຍເລີຍ. ຫຼາຍໆຄົນບອກວ່າໃຫ້ທັງຄູ່ສູ້ໆຕໍ່ໄປ. ສິ່ງສຳຄັນເປັນປະເດັນຈາກຂາເມົາຂຶ້ນມາຈົນໄດ້. ເມື່ອມີ ເອີ້ນໄດ້ວ່າ ຂໍ້ຄວາມຖິ້ມທ້າຍ ຖ້າໂພສນີ້ກະທົບໃຜກໍຕ້ອງຂໍໂທດ. ເອີ້ນໄດ້ວ່າເຫຼົ່າຄົນດັງເຫຼົ່າຂາເມົາຕ່າງກັນຈັບປະເດັນວ່າ ສາເຫດທີ່ທັງຄູ່ເລີກລາກັນນີ້ເປັນຍ້ອນມືທີສາມວ່າຊັ້ນ, ຈຶ່ງເຮັດໃຫ້ທັງຄູ່ປະກາດຄວາມສຳພັນແບບສາຍຟ້າແມບ. ຫຼັງຈາກທີ່ປະເດັນອອກມາແບບນີ້ແລ້ວ, ເຈົ້າຕົວຈະວ່າຈັ່ງໃດ? ດຽວເຮົາສຳພາດມາໃຫ້ໄດ້ຮູ້ກັນເຖິງການເລີກລາໃນຄັ້ງນີ້. ຈັ່ງໃດທີມງານ Star TV ທຸກຄົນກໍຂໍເປັນກຳລັງໃຈໃຫ້ທັງຄູ່ສູ້ໆຕໍ່ໄປກໍແລ້ວກັນເດີ. ສ່ວນວ່າປະເດັນຈະຈິງແທ້ສ່ຳໃດ, ດຽວນຳມາອັບເດດຕື່ມວ່າການເລີກລາໃນຄັ້ງນີ້ເປັນຍ້ອນສາເຫດໃດ.